ພໍ່ແມ່ພີ່ນ້ອງ ຮູ້ຈັກຢູ່ບໍ່? ອັນນີ້ຄືຢູ່ໃສ? ຄົນຄືມາເຍີະແທ້ເນາະ ຄົນເຍີະມາກເລີຍ. ເຂົາມາດູອະໄລກັນນະຄັບ? ສອງຝັ່ງແມ່ນ້ຳທີ່ໃຫຍ່ທີ່ສຸດ. ສອງຝັ່ງແມ່ນ້ຳຄົນເຍີະມາກ. ພາບກໍສວຍ ໄມ່ວ່າຈະຢູ່ຂ້າງບົນບົກ ແລະ ໜ້ານ້ຳກໍມີເຮືອ ມີໄຟແສງສີສວຍງາມ. ໃຜທີ່ໄປເຄົ້າດາວກໍຄອມເມັນບອກບ່າວບ່າງແດ່ເດີ ໄປເຄົ້າດາວຢູ່ໃສເນາະ? ໃຜຮູ້ຈັກແດ່ ແມ່ນ້ຳນີ້ແມ່ນຊື່ຫຍັງ? ຄອມເມັນມາບອກບ່າວບ່າງເພື່ອເປັນແນວທາງເນາະ ເພື່ອເປັນຄວາມຮູ້ເນາະ ໃຫ້ບ່າວບ່າງໄດ້ຈົດຈຳວ່າ ຢູ່ນີ້ຄືແມ່ນ້ຳອັນນີ້ນະ ພໍ່ແມ່ພີ່ນ້ອງ. ເອົາ ຕິດຕາມເບິ່ງພາບບັນຍາກາດນຳກັນ ຜິດພາດຂໍໂທດຂໍອະໄພຫຼາຍໆໃນຄຳເວົ້າຄຳພູດ ພໍ່ແມ່ພີ່ນ້ອງ ຕິດຕາມເບິ່ງນຳກັນເດີ. ເພິ່ນມາເບິ່ງອີ່ຫຍັງ ຄົນຄືມາຫຼາຍແທ້ ພໍ່ແມ່ພີ່ນ້ອງ? ຄົນຢູ່ປະເທດໄທເນາະ ເພິ່ນມາເບິ່ງອີ່ຫຍັງອັນນີ້ເນາະ? ເພາະວ່າຄົນລາວຄົນໄທຕ່າງປະເທດ ເພິ່ນມາເບິ່ງ ເພິ່ນເຮັດອີ່ຫຍັງ ອັນນີ້ຄືມາຫຼາຍກະເດັກກະດໍແທ້. ປາດຕິໂທ ຄືມາເຕັມອຶກກະທຶກຢູ່ ພໍ່ແມ່ພີ່ນ້ອງເນາະ. ຄົນບັກຫຼາຍໆໜຶ່ງ ເພິ່ນມາເບິ່ງຫຍັງອັນນີ້? ບໍ່ວ່າຈະຢູ່ນ້ຳ ບໍ່ວ່າຈະຢູ່ເທິງບົກ ສອງຟາກຝັ່ງ ຄົນຫຼາຍແຮງ ພໍ່ແມ່ພີ່ນ້ອງ. ສະຫວັດດີຄັບ ສະບາຍດີພີ່ໆ FC ທຸກຄົນທຸກທ່ານ. ມື້ນີ້ບ່າວບ່າງເຫັນວິດີໂອອັນນ່າ ເພິ່ນລົງໄປເນາະ ບ່າວບ່າງກະສົນໃຈ ພໍ່ແມ່ພີ່ນ້ອງ. ບ່າວບ່າງຢາກຮູ້ຈັກວ່າເພິ່ນເຮັດອີ່ຫຍັງ ຄືມາຄົນເຍີະແທ້ເນາະ. ຄົນເຍີະອີ່ຫຼີອີ່ຫຼໍ ພໍ່ແມ່ພີ່ນ້ອງ. ບ່າວບ່າງກະສົນໃຈເນາະ ວ່າເພິ່ນມາເຮັດອີ່ຫຍັງ ເພິ່ນພາກັນເຮັດອີ່ຫຍັງຢູ່ຫັ້ນ. ໃຜຮູ້ຈັກແດ່ກະຄອມເມັນມາໄດ້ເດີ ພໍ່ແມ່ພີ່ນ້ອງເອີຍ ຄອມເມັນມາໄດ້ເນາະ. ບ່າວບ່າງກະຢາກຮູ້ຈັກເນາະ ເພາະວ່າບ່າວບ່າງເຫັນຄົນຫຼາຍແຮງ ແລ້ວກະຕົກໃຈວ່າ ເອົ້າ ເພິ່ນໄປເບິ່ງອີ່ຫຍັງເນາະ. ຄັນຊິວ່າອັນບັ້ງໄຟພະຍານາກກະບໍ່ແມ່ນແຫຼະ ເພາະວ່າມັນບໍ່ແມ່ນຍາມມັນເນາະ ແລ້ວກະບໍ່ຮູ້ວ່າມີບໍ່ຢູ່ຫັ້ນນະ. ແຕ່ວ່າເພິ່ນໄປເບິ່ງອີ່ຫຍັງຄືມາແບບອະລັງການແທ້ ພໍ່ແມ່ພີ່ນ້ອງ ແບບວ່າບ່າວບ່າງບໍ່ເຄີຍເຫັນເລີຍນະ. ຢູ່ຂ້າງນັ້ນກໍຈະມີໄຟແສງສີຫຼາຍໆເນາະ ແລ້ວກໍມີເຮືອມີອີ່ຫຍັງຫຼາຍລຳເນາະ ມີໄຟແສງສີສວຍງາມເລີຍ FC ທຸກຄົນ. ປາດຕິໂທ ເພິ່ນເຮັດອີ່ຫຍັງເດ້ເນາະ ຄືມາເປັນຕາມ່ວນແທ້ເນາະ. ຄົນກໍບັກຫຼາຍໜຶ່ງເນາະ ຄົນກໍຫຼາຍແຮງ. ເພິ່ນມາເບິ່ງອີ່ຫຍັງອັນນີ້? ປາດຕິໂທ ພີ່ນ້ອງ ບ່າວບ່າງເຫັນແລ້ວກໍຢາກເອົາມາຖາມພໍ່ແມ່ພີ່ນ້ອງເນາະ. ເພິ່ນຈັດຢູ່ຈັງຫວັດໃດອັນນີ້ເນາະ? ເພິ່ນຈັດຢູ່ແຖວອັນເຂດໃດເນາະ? ຄືມາຄົນຫຼາຍແທ້ ແມ່ນ້ຳອີ່ຫຍັງອັນນີ້? ແມ່ນ້ຳກໍຄືຊິໃຫຍ່ເນາະ ແນມໄປຂ້າງນັ້ນພຸ້ນກະບັກໄກໆໜຶ່ງ. ປາດຕິໂທ ເພິ່ນເຮັດອີ່ຫຍັງເດ້ເນາະ? ໃຜຮູ້ຈັກນີ້ ພໍ່ແມ່ພີ່ນ້ອງ ໃຜຮູ້ຈັກນີ້ກໍຄອມເມັນມາໄດ້ເດີເນາະ ຄອມເມັນບອກບ່າວບ່າງໄດ້. ແລ້ວບ່າວບ່າງກໍຢາກຖາມພໍ່ແມ່ພີ່ນ້ອງອີກ ເປັນຈັ່ງໃດເດ້ເນາະ ເຄົ້າດາວປີນີ້ຫັ້ນ ໄດ້ໄປເຄົ້າດາວນຳເພິ່ນຢູ່ບໍ່ເນາະ ຫຼືວ່າເຮັດອີ່ຫຍັງຢູ່ເນາະ? ໄດ້ໄປເຄົ້າດາວຢູ່ບໍ່ ຫຼືວ່າຈັ່ງໃດ? ບ່າວບ່າງ ຄລິບນີ້ບ່າວບ່າງຈະລົງໃນຕອນເດິກແນ່ເນາະ ເພື່ອວ່າຈະຖາມ FC ທຸກຄົນທຸກທ່ານນະ. ເພິ່ນວ່າອັນ ຄັນຢູ່ຕ່າງປະເທດກະຫຍັງກໍ ເພິ່ນວ່າວັນຄຣິສມາດບໍ່ ປະມານນີ້ເນາະ. ແລ້ວກະຢູ່ປະເທດລາວນີ້ເພິ່ນກະວ່າເຄົ້າດາວເນາະ ແຕ່ວ່າຢູ່ປະເທດໄທກະບໍ່ຮູ້ຈັກນະວ່າເຄົ້າດາວຄືກັນບໍ່ ຫຼືວ່າເພິ່ນເຮັດອີ່ຫຍັງ. ຢູ່ປະເທດລາວໃນມື້ນີ້ນີ້ເນາະ ມື້ນີ້ ຄລິບນີ້ບ່າວບ່າງລົງຕອນເດິກເດີ ເພາະວ່າສັນຍານບໍ່ຄ່ອຍດີປານໃດ ແລ້ວບ່າວບ່າງຈະອັບຄລິບລົງເລີຍ ເປີດສາທາລະນະເລີຍເນາະ ເພື່ອໃຫ້ FC ໄດ້ຮູ້ຈັກ ແລ້ວບ່າວບ່າງກໍຈະຖາມ FC ເລີຍວ່າໄປເຄົ້າດາວຢູ່ໃສເນາະ. ໃຜແດ່ໄປເຄົ້າດາວ ຫຼືວ່ານອນຕຸ້ມຜ້າຫົ່ມຢູ່ຄືບ່າວບ່າງບໍ? ບ່າວບ່າງນີ້ຂໍອະນຸຍາດເດີ ເຄົ້າດົງເຄົ້າດາວນັ້ນບໍ່ໄດ້ໄປໃສດອກເນາະ ນອນ ພໍ່ແມ່ພີ່ນ້ອງເນາະ ນອນ. ຄ່ຳແລງມາກໍໄດ້ອັບຄລິບລົງໃຫ້ພີ່ນ້ອງຖາມ FC ນີ້ແຫຼະເນາະ ຖາມເພື່ອນໆ FC ທຸກຄົນທຸກທ່ານທີ່ຮັບຊົມ ທ່ານຜູ້ຊົມນີ້ແຫຼະເນາະ. ແລ້ວກໍເລີຍບ່າວບ່າງຢາກຮູ້ຈັກເນາະວ່າໄປເຄົ້າດາວຢູ່ໃສນະ ເພາະບ່າວບ່າງບໍ່ໄດ້ໄປຫັ້ນນະ ບ່າວບ່າງບໍ່ໄດ້ໄປ. ຂະ ກໍເລີຍບ່າວບັງກໍຕິດພາລະແດ່ເນາະ ຕິດພາລະຢູ່ເຮືອນຢູ່ຊານ ແມ່ເພິ່ນກໍໄປຂາຍເຄື່ອງຄືເກົ່າ ກໍເລີຍຈຳເປັນຕ້ອງໄດ້ຢູ່ເນາະ. ຖ້າເພິ່ນຢູ່ ກະບ່າວບັງກໍບໍ່ໄດ້ໄປໃສດອກເນາະ ກະບ່າວບັງກໍຕັ້ງໃຈໄວ້ວ່າບໍ່ໄປໃສເນາະ ບໍ່ກິນເຫຼົ້າ ບໍ່ກິນຢາ. ຖາມວ່າເປັນຄົນດີບໍ່? ບໍ່ ມັນບໍ່ມີເງິນ ມັນຫາເງິນຍາກເນາະ. ກະຊ່ວຍເບິ່ງໂຄສະນາໃຫ້ບ່າວບັງດ້ວຍນະຄັບ ພີ່ໆ FC ທຸກຄົນທຸກທ່ານ ທີ່ເຂົ້າມາຮັບຊົມເບິ່ງຄລິບວິດີໂອຂອງບ່າວບັງເນາະ. ຕິດຕາມໄວ້ ກະບ່າວບັງກະຈະມີແຜນໄປທ່ຽວແຖວເຂດຊົນນະບົດເນາະ ຈະພາ FC ນີ້ໄປເບິ່ງເຂດຊົນນະບົດເນາະ ໄປຖ່າຍບັນຍາກາດໃຫ້ເບິ່ງວ່າ ເຮືອນຫຼັງເກົ່າ ແລ້ວກະເຮືອນແບບໃໝ່ເນາະ. ໂຕນີ້ບ່າວບັງມີແຜນໄວ້ແລ້ວ ແຕ່ວ່າຖ້າຕິດຕາມເບິ່ງນຳກັນພີ່ນ້ອງເນາະ ວ່າຖ້າແມ່ເພິ່ນຢູ່ເຮືອນນະ ແມ່ເພິ່ນບໍ່ໄດ້ໄປໃສ ບໍ່ໄດ້ຕິດວຽກຕິດງານອີ່ຫຍັງ ກໍບ່າວບັງກໍຈະອອກໄປຖ່າຍໃຫ້ເບິ່ງ. ແຕ່ວ່າມື້ນີ້ຫັ້ນ ມີໃຜໄປເຂົ້າດາວຢູ່ບໍ່ເນາະ? ຄັນວ່າວັນວາເລນທາຍກະ ເພິ່ນວ່າໄປຫາໄຕ່ໜູວ່າຊັ້ນ ແຕ່ວ່າມື້ເຂົ້າດາວນີ້ບໍ່ຮູ້ຊິໄປໃສເນາະ ໄປຫາກ້ານຂຽດບໍ່ເນາະ. ບາງຄົນກະມ່ວນຊື່ນເນາະ ປີໃໝ່ບໍ່ຕິແຫຼະພໍ່ແມ່ພີ່ນ້ອງເນາະ ບາງຄົນກະພາຊູ້ພາແຜ່ນໄປຫາກິນອາຫົງອາຫານທະເລ ອາຫານແບບສາມັກຄີກັນເນາະ ໝູ່ຄູ່ ແບບນັ້ນກະມີພໍ່ແມ່ພີ່ນ້ອງ. ບ່າວບັງກະມີໝູ່ມີຄູ່ຢູ່ບໍ່? ບາງຄົນຢາກຖາມເນາະ ກະມີ ແຕ່ວ່າເພິ່ນກະໄປຫາເຮັດລາເຮັດງານໝົດແລ້ວ. ແຕ່ບ່າວບັງເປັນຫຍັງຄືບໍ່ໄປຫາເຮັດລາເຮັດງານເນາະ? ກະຄືບ່າວບັງເວົ້າຫຼາຍໆຄລິບນັ້ນແຫຼະ ບໍ່ມີໃຜຢູ່ນຳແມ່ເນາະ. ບາງຄົນກະຊິສົນໃຈພໍ່ແມ່ພີ່ນ້ອງເນາະ ບາງຄົນກະຊິຖາມໄປອີກວ່າ ເອີ ແມ່ເປັນຫຍັງ ແມ່ເຖົ້າແກ່ແລ້ວບໍ່? ກະບໍ່ໄດ້ເຖົ້າແກ່ເນາະ ແຕ່ວ່າເພິ່ນກະຍາກງົວຍາກເປັດຍາກໄກ່ຫັ້ນແຫຼະ. ຈັກມື້ໃດມື້ໜຶ່ງບ່າວບັງກະໄປຫາເຮັດງານຄືກັນ FC ເອີຍ ເຮັດຈັ່ງໃດແຫຼະ ຕອນນີ້ກະຂໍຢູ່ນຳເພິ່ນກ່ອນເນາະ. ຂໍຢູ່ເປັນແຮງກຳລັງໃຈໃຫ້ເພິ່ນກ່ອນນະ ໃຜທີ່ຕິດຕາມຂ້ອຍກໍໜ້າຈະຮູ້ຈັກພໍ່ແມ່ພີ່ນ້ອງເນາະ ເພາະວ່າຂ້ອຍກະ ຄອບຄົວກະແຕກແຍກກັນເນາະ ພໍ່ກັບແມ່ເພິ່ນກະແຕກແຍກກັນ ແລ້ວກະຢາກຢູ່ອົບອຸ່ນແມ່ກ່ອນນະນະ. ເພາະວ່າເຮົາເບິ່ງຈາກເພິ່ນແລ້ວກະຄືຊິເມື່ອຍເນາະ ເມື່ອຍຫຼາຍຢ່າງຫັ້ນແຫຼະ ຄັນເຮົາປະໃຫ້ເພິ່ນເຮັດນັ້ນເຮັດນີ້ຫຼາຍກະເມື່ອຍເນາະ. ເພິ່ນກະອາຍຸເລີ່ມຫຼາຍແລ້ວນະທຸກຄົນ ແຕ່ກະເຮັດຈັ່ງໃດໄດ້ແຫຼະເນາະ. ຖ້າມັນແບບບໍ່ມີອີ່ຫຼີກະຈຳເປັນຕ້ອງໄດ້ໄປຫາເງິນນະ ເຫັນແມ່ຈົ່ມທຸກມື້ຢູ່ວ່າບໍ່ມີເງິນບໍ່ມີອີ່ຫຍັງນີ້ແຫຼະເນາະ ແຕ່ເພິ່ນກະຫາສຸດຄວາມສາມາດແຫຼະ ແມ່ກະໄດ້. ບ່າວບັງກະຖາມວ່າເຮັດຫຍັງແດ່ຄູ່ມື້ນີ້ ບ່າວບັງກະຊື້ໃສ່ລົດເນາະ ຊື້ຢາງໃນລົດມາ ແລ້ວກະຖ້າປ່ຽນໃຫ້ລູກຄ້າຈອດຢາງບໍ່ ຢູ່ໃນເຮືອນນະພໍ່ແມ່ພີ່ນ້ອງເນາະ. ກະເລີຍວ່າມື້ນີ້ກະໄປງານດອງອ້າຍເນາະ ແລ້ວກະເລີຍມາ ແລ້ວກະເຫັນຫຼາຍໆຄົນກໍເຂົ້າດົງເຂົ້າດາວອີ່ຫຍັງ ພາໝູ່ພາຄູ່ກິນເຂົ້າສາມັກຄີ ບ່າວບັງກະດີໃຈນຳທຸກຄົນທຸກທ່ານເນາະ. ດີໃຈນຳ FC FC ເດ້ ໄປກິນເຂົ້າສາມັກຄີຢູ່ທາງໃດເນາະ. ບາງຄົນກະກິນເຂົ້າກັບໝູ່ ບາງຄົນກະຢູ່ກັບຊູ້ກັບແຟນເນາະ ຢູ່ກັບແຟນເນາະ ກັບຄອບຄົວຫັ້ນນະ. ໂອ້ຍ ບ່າວບັງກະເຫັນແລ້ວກະດີໃຈນຳເນາະ. ໃຜທີ່ມີຄອບຄົວແລ້ວກະສາມັກຄີກັນ ໃຜທີ່ມີແຟນກະຮັກແຟນເນາະ. ປີໃໝ່ເຂົ້າດາວນີ້ກະຂໍໃຫ້ສົມຫວັງທຸກຄົນທຸກທ່ານນະ ຂໍໃຫ້ປາສະຈາກຄວາມເຈັບຄວາມເປັນເນາະ ບໍ່ໃຫ້ມີໂຕນັ້ນເນາະ. ປີໃໝ່ນີ້ກະຂໍໃຫ້ FC ບ່າວບັງນີ້ນະ ມາເຂົ້າດາວນຳກັນກັບບ່າວບັງເນາະ ອວຍພອນໃຫ້ກັນຢູ່ດີມີແຮງໃນຄລິບວິດີໂອນີ້ເລີຍ. ບ່າວບັງເຫັນຫຼາຍໆຄົນ ບ່າວບັງກະດີໃຈເນາະ ທີ່ເພິ່ນໄປສັງສັນກັບໝູ່ກັບຄູ່ ສາມັກຄີກັນ ໄດ້ໂອ້ໄດ້ລົມໄດ້ເວົ້ານຳກັນຫັ້ນນະ. ບ່າວບັງກະເລີຍມີໝູ່ມີຄູ່ຢູ່ ແລ້ວກະມີທ່ານຜູ້ຊົມນີ້ແຫຼະ ທີ່ເປັນແຮງກຳລັງໃຈໃຫ້ບ່າວບັງເຮັດຄລິບຕໍ່ໆມາເນາະ ຖືວ່າຍອດວິວຊິຫຼັກຮ້ອຍ ຫຼັກ 200 ຫຼັກ 10 ກະຕາມເນາະ ແຕ່ວ່າມີ FC ທີ່ຮັບຊົມເບິ່ງຄົນໜຶ່ງກະດີ ບ່າວບັງດີໃຈເນາະ ບ່າວບັງມີແຮງກຳລັງໃຈ ພໍ່ແມ່ພີ່ນ້ອງ. ບ່າວບັງເລີຍຫາເອົາຄລິບ ຫາເອົາວິດີໂອມາຖາມ FC ມາຖາມທ່ານຜູ້ຊົມເນາະ. ກ ກໍຄືໃນວິດີໂອນີ້ເລີຍວ່າ ບ່າວບາງຖາມວ່າ ໄປເຄົາດາວຢູ່ໃສນໍເນາະ ປີນີ້ຫັ້ນ ຢູ່ປະເທດໄທກໍເອີ້ນວ່າເຄົາດາວບໍ່ ແລ້ວກະບ່າວບາງເຫັນຄົນຫຼາຍໆ ໄປແຫ່ດູອີ່ຫຍັງ ພຸ ພຸ ເພິ່ນວ່າ ແຕ່ບໍ່ເຂົ້າໃຈດອກ ພຸຄືອີ່ຫຍັງເນາະ ຄົນຫຼາຍໆ ສອງຟາກຝັ່ງແມ່ນ້ຳໃຫຍ່ເລີຍກໍວ່າໄດ້ເນາະ ແມ່ນ້ຳອີ່ຫຍັງ ໃຜຮູ້ຈັກກໍບອກມາໄດ້ເດີພີ່ນ້ອງເດີ. ບ່າວບາງເຫັນແລ້ວກໍຮູ້ສຶກດີໃຈນຳເນາະ ດີໃຈທີ່ເພິ່ນຖ່າຍໃຫ້ເບິ່ງ ຄົນຫຼາຍແຮງ ພໍ່ແມ່ພີ່ນ້ອງ ຕິດຕາມວິດີໂອຕໍ່ໄປ. ຄລິບນີ້ບ່າວບາງຂໍຂອບບຸນຂອບຄຸນ FC ເບິດທຸກຄົນ ຂອບພະຄຸນເປັນຢ່າງຍິ່ງເນາະ. ຂໍໃຫ້ FC ຢູ່ດີມີແຮງທຸກຄົນທຸກທ່ານ. ສະຫວັດດີຄັບ.